ສະບາຍດີ ມາພົບກັບດານ້ອຍວຽງຈັນອີກແລ້ວ. ມື້ນີ້ເຮົາມາຢູ່ສວນປ້າໂນ່ ດົນໆໄດ້ມາເນາະ ບໍ່ໄດ້ມາເປັນປີແລ້ວເດ້. ມື້ນີ້ເຮົາຊິມາຈັດເມນູຕຳບັກຫຸ່ງ ມື້ນີ້ກັບທີມງານເອື້ອຍໆເພິ່ນ ຕຳບັກຫຸ່ງ. ດຽວເຮົາມາ ເຮົາຕ້ອງກິນກ່ອນ ກິນຕຳແຊບໆລະ ເຮົາຈຶ່ງໄປເລາະຖ່າຍວິວບັນຍາກາດຮອບໆສວນປ້າໂນ່ໃຫ້ເບິ່ງເນາະ. ມາ ມືກ້ອງເຮົາມາ ເຮົາມາເລີ່ມຕຳບັກຫຸ່ງ. ມາຕຳບັກຫຸ່ງ ກອງທັບນີ້ຕ້ອງເດີນດ້ວຍທ້ອງ ກິນກ່ອນ. ມືກ້ອງເຮົາມາຊູມເບິ່ງຄົກຕຳບັກຫຸ່ງ ເຮົາຊິໃສ່ເຜັດໜ້ອຍເຜັດຫຼາຍສ່ຳໃດເນາະ. ໃສ່ແປ້ງນົວລົງໄປ ແລ້ວກໍໃສ່ນ້ຳຕານເນາະ. ດຽວເອົາກະປິໃສ່ໜ້ອຍໜຶ່ງ ກະປິໃສ່ໜ້ອຍໜຶ່ງນະ. ມາຕຳບາດນີ້ ເຜັດສະໃຈຢູ່ແລ້ວບາດນີ້ ນີ້ດຽວກ່ອນເນາະ. ຕຳມຶນໆແຫຼກໆ ມາເດີ ກິນຕຳບັກຫຸ່ງນຳກັນ ກັບບັນຍາກາດດີໆມື້ນີ້. ນີ້ ເຜັດເຮົານະ ສະໃຈບໍ່? ມາ ຕຳແລ້ວຮຽບຮ້ອຍ ເຮົາຈະເອົາເຄື່ອງນີ້ລົງ. ນີ້ເຮົາມີມະເຂືອເຂືອ ມະເຂືອເຂືອເຮົາເອົາລົງເລີຍ ແລ້ວກໍຄ່ອຍໆຂະຢີ້. ຖ້າເຮົາໄປຍວກໆນີ້ ມັນຈະເຕັ້ນໃສ່ເນາະ. ຂະຢີ້ຮຽບຮ້ອຍແລ້ວ ເຮົາກໍເອົາເຂືອມ່ວງໃສ່. ຕໍ່ດ້ວຍໝາກເອິກ ໃສ່ໝາກເອິກເຂົ້າໄປ ມັນຈຶ່ງແຊບເນາະ. ເຮົາໃສ່ມະເຂືອເຂືອແລ້ວ ເຮົາບໍ່ໃສ່ໝາກເລັ່ນກໍໄດ້ເນາະ. ມີໝາກກອກນຳ ກ້ອງຢາກສັ່ນໆໜ້ອຍໜຶ່ງເດີ ມືກ້ອງຈຳເປັນ. ຕໍ່ໄປໝາກຫຸ່ງລົງເລີຍເນາະ. ມີໝາກຫຸ່ງນຳ ແລ້ວກະມີໃບກະທຽມນຳ ຈຶ່ງແຊບ. ບັກນາວລົງໄປ. ບໍ່ລະນາ ຄືມາບໍ່ຮອດ. ຕໍ່ໄປ ປາແດກເຮົາເອົາມາແຕ່ຮ້ານເຮົາເລີຍ. ນີ້ ໃຫ້ບໍ່ນໍ ມັນຍັງບໍ່ຟື້ນ. ມາ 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 ຍວກໆເດີບາດນີ້. ໂອ້ ເອົາເວີຍ ມາເດີ ກິນຕຳບັກຫຸ່ງແຊບໆນຳກັນ. ສອງໝໍ້ລະ ເປັນຕາແຊບບໍ່ພໍ່ແມ່ພີ່ນ້ອງ? ມາຊີມໃຫ້ແດ່ເດີ ແຊບນົວ. ມາແຊບ ມາ ມາ ມາຊີມບາດນີ້ນະ ຊີມເປັນຈັ່ງໃດແຮງ? ນີ້ ເຄັມບໍ່? ເມື່ອກີ້ໂຈກໄປເດ້. ສະດິງຂະໜາດເລີຍ. ມັນເຜັດຫຼືມັນເຄັມ? ມັນມີສອງຢ່າງ. ເຄັມ ໝາກນາວ ນ້ຳຕານ ຈົບ ເນາະ. ໝາກນາວ ນ້ຳຕານ ນ້ຳຕານໜ້ອຍໜຶ່ງ. ອັນນີ້ໄດ້ສອງປ່ຽງ. ຖືວ່າມັກກິນສົ້ມເດ້ນີ້ເນາະ. ເຈົ້າມາດາກຳລັງຕຳບັກຫຸ່ງເຜັດໆນີ້ນະ. ມາຊ້າອົດເດີ. ນ້ຳຕານ ເມື່ອກີ້ນ້ຳຕານໃສ່ກັບບັກນາວເນາະ. ຊີມບາດນີ້ນະ ຍວກໆເລີຍ ຮຽບຮ້ອຍ ພ້ອມເສີບ. ດຽວຂໍຕັກໃສ່ຈານກ່ອນເນາະ. ສອງຈານ. ເພາະວ່າຫຍັງ ໄປຕະຫຼາດໃຫ້ແຕ່ເຂົາຕົວະ. ລາຊາກໍມາມື້ນີ້ນະ ມາມື້ນີ້ ລູກເຂົາກໍມາ. ຄັນແມ່ນຢູ່ເຮືອນເປັນແມ່ຜົວ ກຳລັງຊິໄປເອົາ. ຮຽບຮ້ອຍ ພ້ອມເສີບ. ໃຫ້ໂຕໂຕ້ຊີມເບິ່ງດູ. ໃສ່ເຂົ້າປຸ້ນພ້ອມ ແຊບ. ເຂົ້າປຸ້ນເສັ້ນປານເຊືອກ ແຂນຄໍຕາຍ ເຂົ້າປຸ້ນເສັ້ນໃຫຍ່ເພິ່ນ. ຊີມເບິ່ງວ່າເປັນແນວໃດລົດຊາດ. ເປັນຈັ່ງໃດ? ກິນໄດ້ຢູ່ຫວາ? ຟັກເອົາຕິນີ້. ແມ່ນລະ ຟັກເອົາ. ຄັກໆ ຟັກເອົາ. ເຮົາຈະນັ່ງເບິ່ງເນາະ ຫຼາຍ. ກິນຫຼາຍຄົນ. ແຊບໆ. ເປັນຈັ່ງໃດ ອ້າຍພົນປຸງໃໝ່ ແລ້ວກໍເມື່ອກີ້ຜິດພາດໜ້ອຍໜຶ່ງ. ແຊບລະແມ່ນບໍ່? ເຂົ້າຈ້ຳເລີຍ. ແຊວເລັກໆນ້ອຍໆ ພຸ້ນທາງນັ້ນ ລາຊາກໍມາ. ເບິ່ງບັນຍາກາດ. ສົ້ມໝາກກອກ. ໝາກກອກໄດ້ບັກເຂືອເຄືອໄດ້ເດ້ ໄດ້ບັກເຂືອເຄືອນຳ. ຕຳຫຍັງນີ້? ຕຳບັກຫຸ່ງ. ຕຳສົ້ມ. ແຈ່ວລາວກັບຝຣັ່ງ ແຈ່ວຝຣັ່ງບໍ່ເຮັດ ຝຣັ່ງ ສະຖານທູດຝຣັ່ງຄລີນິກຊັ້ນບໍ? ເປັນແນວເດີ ເປັນແນວເດີ. ແຊບໆ ໜ້າຫາກິນເຂົ້າມານີ້ ຕົ້ມຊີ້ນງົວ ຕົ້ມຜັກ ມີລວກຜັກມີຫຍັງນຳ ເບິ່ງທາງນັ້ນ ມະນຸດອ້ວນ ພາມະນຸດອ້ວນມາເລາະມື້ນີ້ ພາມະນຸດອ້ວນມາເລາະ ໂມນາ. ນີ້ຄືສະໄລເດີນ້ອຍໆ ພຸ້ນນະ ສະໄລເດີນ້ອຍໆ ວ່າ ພຸ້ນ ເອົາກະແປ້ງມາໃສ່ ເອົານ້ຳໃຫ້ໄຫຼຕະຫຼອດ ແລ້ວກໍຕະລຸລົງມາບໍ? ບໍ່ ລູກຈະເປື້ອນ. ມາຫຼິ້ນຫຍັງຫັ້ນ? ຫຼິ້ນຫຍັງຫັ້ນນະ? ຫຼິ້ນຈະເອົາກ້ອນຫີນໄປເຮັດຈານ. ໂອ້ຍ ແລ້ວກໍມີຕຳໝາກຫຸ່ງ ມີຕຳໝາກຫຸ່ງ ຕຳໝາກຫຸ່ງປອມ ຕຳໝາກຫຸ່ງ ຕຳໝາກຫຸ່ງປອມ. ກິນຕາມພາສາເດັກນ້ອຍເນາະ. ແມ່ເຄີຍຫຼິ້ນແນວນີ້ຕອນຍັງນ້ອຍບໍ່? ເຄີຍ ເຮັດຂະໜົມຄົກພຸ້ນຕອນຍັງນ້ອຍນະ. ໂອ້ ທຳມະດາໄດ໋ ປີນຕົ້ນໄມ້ອີກ. ຮະ ໄມ້ອີກ? ປີນຕົ້ນໄມ້. ໂອ້ ຢາກປີນເວີຍ. ໄປໆ ໄປຊີມຕຳບັກຫຸ່ງເນາະ. ຄຸຍເອົາ ຄຸຍເອົາ ເອີໂລກິນແຮງເປັນຕາແຊບ. ມີຫອຍໃສ່ເນາະ ເອີໂລເນາະ. ມີຫອຍມີຫຍັງໃສ່ແຮງຄັກ. ເຂົ້າໜຽວ. ລຸງຂ້ອຍຄືເປັນຫຍັງຄືກິນບໍ່ໄດ້ຊ່ວງ ການເຈັບກະເພາະ ໃຈ. ເຜັດຄັກຂະໜາດ. ເຜັດສຸດໆ ເຜັດແຫ້ງ ບໍ່ເຜັດດິບ ປົນກັນຫວາ. ເຜັດດິບເຜັດລາວ. ເຜັດຜະລຶກຫວາ. ກິນຢາບໍ່ເລິກ ມັນບໍ່ລົງ. ດຽວນີ້ເຮົາກິນຢາບຳລຸງ. ຫວ່ານແຫ 3-4 ບາດໜຶ່ງ ເມື່ອຍແທ້ເມື່ອຍວ່າ ຫິວເຂົ້າວ່າຊັ້ນ. ໄດ້ບໍ່ລະປາ? ໄດ້ຢູ່ ໄດ້ກົບ ໄດ້ກົບໂຕໜຶ່ງ. ໂຕຍາກໆພັດໄດ້ ໂຕງ່າຍໆພັດບໍ່ໄດ້. ປາເຂົາເອົາໄປແລ້ວ ປາໃຫຍ່ນະ ເຂົາລັກໄປແລ້ວ ເຫຼືອແຕ່ປານ້ອຍ. ຍັງບໍ່ມີຄົນເຝົ້າເນາະ. ເບິ່ງກ້ອງກໍຮູ້ຕົວະ. ກາງຄືນເນາະ ເຂົາເມົາກາງຄືນເດ້. ໂອ້ຍ ເອົາຕາມ ຍົກກວ່ານີ້ນະ. ເອີຍ ລາວກຳລັງໄປເອົາ ອີ່ຫຍັງເກາະ ໄປເອົາໜໍ່ ກຳລັງຊິເຮັດແກງຊິຫວາ. ພໍແລ້ວ. ກໍຕຳໃສ່ນຳເລີຍກໍແຊບເດ້ ເອົາເຂົ້າປຸ້ນໃສ່ນຳເລີຍນະ. ດຽວເຮົາຊິໄປຖ່າຍບັນຍາກາດ ແໜງ ໄປໂນ່ໃຫ້ FC ເບິ່ງ. ແໜງໜໍ່ໄມ້ ໄປບິດເອົາຢູ່ນີ້ຫວາເອື້ອຍ. ແມ່ນເດ້. ຖ້າເບິ່ງຄລິບເລືອດແປງ ວ່າໄດ້ເບີຂ້ອຍມາໄດ້ທາງໃດ ໂທມາວ່າຈະມາເຮັດວຽກ. ນີ້ແໜງໝໍ້ໄປບິດມາເລີຍ. ໄດ້ແກງ ໄດ້ແກງຍ້ອນຢູ່ເດ້ນີ້ນະ. ເອົາເບີມາທາງໃດ? ເຮົາໃສ່ເຫັດເຂົ້າໄປຫຼາຍໆ ເຮົາໃສ່ນ້ຳຫຼາຍໆ. ກົບເຮົາກໍເອົາ ຊື້ມະເຂືອມາຈັກ 2 ໂລເນາະ ໄອ້ໝໍເນາະ. ປົນວ່ານັ້ນນະ ເອົາວິນຍານມັນ. ໄດ້ກົບໂຕ ແຊບຢູ່ແລ້ວມື້ນັ້ນ ໄດ້ກົບໂຕໜຶ່ງ. ລູກຊາຍເອົາມາໃຫ້ກິນນົກມື້ໜຶ່ງ. ໂດຍ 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 ໂດຍ. ຕັ້ງຢູ່ໃສເນາະ? ຕັ້ງຢູ່ໃສ? ສາມແຍກເກົາຫຼີ. ແຕ່ກີ້ລາວຂາຍຢູ່. ໂດຍ ໂດຍ ແຊບ. ຂາຍແລ້ວ. ມຶງລໍນີ້ ນົມກັນຫັ້ນ ລໍເຂົ້າຈ້ຳນຳ. ບໍ່ ຕອນຢູ່ຄົກຄືບໍ່ອັນນັ້ນຫວາ ຊິບໍ່ຮູ້ລົດຊາດເລີຍ ເນາະ. ຕອນຢູ່ຄົກກັນພາກັນຊິບໍ່ຮູ້ລົດຊາດ ແລ້ວເປັນນຳຍັງຢູ່ໃນຄົກຢູ່ ບໍ່ຈັກ. ແຊບ. ເມນູເຮົາມີຕື່ມກໍມີຕົ້ມໄກ່ເນາະ ຕົ້ມສຸກຮຽບຮ້ອຍ ຈີກເປັນຕອນເລີຍ. ນ້ຳຊຸບຕົ້ມໄກ່ເນາະ ພຸ້ນນະ ຕົ້ມໃສ່ມະຂາມປຽກ ສົດຮ້ອນໆ. ມີປີ້ງອັນນີ້ ສົ່ງເຖິງສະຖານທີ່ອີກ ປີ້ງເອັນ ປີ້ງຫຍັງ. ໂອ້ ປີ້ງໄສ້ນີ້ແຊບ. ເອົ້າ ຊີມ ຊີມ ຊີມປີ້ງ ສົ່ງເຖິງທີ່. ເຮັດສອງເອົາສາມ ເຮັດສາມເລີຍນະ. ແຊບໆ. ມັນເຂົ້າມາລັກ ມັນບໍ່ຈັກອັນປາຢູ່ໜອງອັນນັ້ນ. ຄັກຫຼາຍ. ອີກເມນູໜຶ່ງກຳລັງສັບໄກ່ຢູ່ທາງນັ້ນເນາະ. ໄປເບິ່ງຄລິບເຕັມຢູ່ຊ່ອງໂຕໂຕ້ເນາະ ເຮັດຜັດເຜັດໄກ່ ແຊບ ແຊບ. ລະວັງຂຽງແລ່ນເຄິ່ງເດີ ຂຽງແລ່ນເຄິ່ງນະ. ຟັນແຮງໄປເຂົາກໍຍັງ ຂະໜາດນັ້ນ ຢູ່ໄກປານນີ້ລາວຍັງມາສົ່ງເນາະ. ແມ່ນ ກໍມາຕະຫຼອດເລີຍ. ສະຫຼຸບວ່າສັ່ງຕະຫຼອດເລີຍນີ້. ອັນ ລາວຢູ່ເມືອງແກ້ວ ຢູ່ເມືອງແກ້ວນີ້ນະ. ເມືອງແກ້ວ ເມືອງແກ້ວນີ້ນະ ນີ້ນະ ບໍ່ໄດ້ໃກ້ເລີຍ. ແຕ່ວ່າພວກນີ້ເຂົາມັກກິນ ເຂົາສັ່ງຕະຫຼອດ. ມີຜັກກັບໃຫ້ ເມືອງແກ້ວໄປສີໄຄ ມີແຈ່ວໃຫ້ອີກ. ຂາຍສີໄຄ ລາວກິນອັນນີ້ເລີຍກໍແຊບ. ຂາຍສີໄຄນະ ແລ້ວດຽວນີ້ລາວຍ້າຍໄປຢູ່ໃນ ແລ້ວມັນບໍ່ຄ່ອຍໄດ້ຂາຍ ມັນຕ້ອງໄດ້ຮັບສົ່ງຈັ່ງຊີ້. ຄ່ອຍຄ່ຳຍາມແລງແລ້ວເນາະ ແດດກໍເລີ່ມລົງ. ເບິ່ງສວນປ້າໂນ່ ໂອ້ ມື້ນີ້ອາກາດດີ ບໍ່ຮ້ອນຫຼາຍ ມີແດດຢູ່ແຕ່ບໍ່ຮ້ອນເນາະ ມີລົມໜ້ອຍໆ. ພຸ້ນເພິ່ນກໍປູກໜໍ່ໄມ້ ຕົ້ນໝາກພ້າວ ໜໍ່ໄມ້ເປັນຊຸມເປັນແລວໄປເລີຍ. ໜໍ່ໄມ້ຍາມນີ້ບໍ່ອອກແລ້ວນີ້. ໂອ້ ຕົ້ນມະຂາມ ພຸ້ນ ເປັນແຖວໄປເລີຍໜໍ່ໄມ້. ວັນເສົາ ວັນອາທິດເນາະ ກໍມານັ່ງຫຼິ້ນຊິວໆ ມື້ພັກຜ່ອນ ເອົາຄອບຄົວມາຫຼິ້ນ. ພໍດີແຂກຢູ່ຮ້ານກໍບໍ່ຫຼາຍຊ່ວງນີ້. ມີໜອງປານຳອີກ ມີໜອງປານຳ ນ້ຳຢາກແຫ້ງ. ເປັນເຮືອນ ແບບເປັນສາລາເນາະ ໄວ້ນັ່ງພັກຜ່ອນ ນັ່ງຫຼິ້ນຊຸມແຊວ. ພຸ້ນ ພຸ້ນ ຊິໄປໃສໄອ້ນັ້ນນະ? ເອີ້ນແມ່ກິກກີໄວ້ ເອີ້ນກິກກີໄວ້ ເອີ້ນກິກກີໄວ້. ສະບາຍດີ ທູໆໄວ້ ສະບາຍດີ. ພຸ້ນນະ ພຸ້ນນະ ເຫັນກ້ອງແລ້ວ. ໂອ້ ສະບາຍດີ ຫາແຕ່ມາ. ຊຸດດຽວໄດ້ຊິກິນສາມງານພຸ້ນມື້ນີ້ນະ. ໄປທາງໃດມາ ຄືມາເຮັດງາມມື້ນີ້? ໂອ້ຍ ຍັງ ໂອ້ ໄປອັນບວດອັນນັ້ນໝູ່ລູກ. ໂອ້ ບັດນີ້ມາກິນນີ້ ມື້ແລງໄປກິນປີໃໝ່ອີກ. ຫຼາຍງານເນາະ. ເຮືອນສວນປ້າໂນ່ເນາະ ປູກຕົ້ນຂ່າ ຕົ້ນຫຍັງ ສຸມໄຜ່ ຈິງຫົວຈິງຄອກຈິງໄຄມີໝົດ. ປູກຜັກທາງຫຼັງ ມະນຸດອ້ວນກໍຫຼິ້ນຢູ່ທາງຫຼັງພຸ້ນເນາະ. ໄປຂຶ້ນໄປເບິ່ງເທິງເຮືອນ. ບໍ່ໄດ້ມາດົນລະ ສ່ວນຫຼາຍມີແຕ່ໂຕໂຕ້ມາ. ເພິ່ນເຮັດຫ້ອງນອນໄວ້ຫ້ອງໜຶ່ງເນາະ ເປັນສາລາ. ທາງລຸ່ມກໍເປັນເຮືອນຄົວ ມີຫ້ອງນອນໄວ້ໃຫ້ເດັກນ້ອຍຫຼິ້ນ. ແມ່ຄົວເຮົາ ເຮັດອີ່ຫຍັງອີກລະ? ເຮັດຫຍັງເອື້ອຍໂລ້? ທອດຫຍັງ? ແມ່ນຫຍັງ? ຜັດໄກ່ ອັນນີ້ທອດຂາໄກ່ໃຫ້ເດັກນ້ອຍເປັນ ຜັດໄກ່ໃສ່ສະໝຸນໄພ ກັບຜັດໄກ່. ຜັດເຜັດຄ່ະ ຜັດເຜັດ ຜັດເຜັດ ຍົກໃຫ້ໂຕໂຕ້ເລີຍ. ອັນນີ້ແມ່ ໂອ້ ອັນນີ້ຕົ້ມໄກ່ ນີ້ຕົ້ມໄກ່. ທາງຫຼັງນີ້ແມ່ນທີມເດັກໆຫຼິ້ນຢູ່ນີ້. ໂອ້ ມຶງຢູ່ຫ້າງກິນດາ ບັນຍາກາດດີຫຼາຍເນາະ. ທີ່ເຂົ້າມາເບິ່ງ ຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັນແດ່ເດີ. ມື້ນັ້ນຫັ້ນເດ້ ເພິ່ນປູກຜັກອີກ ນ້ອງຊາຍນຳຫັ້ນເດ້. ຕົ້ນໃບຂີ້ຫູດບໍ່ ຕົ້ນອີ່ຫຍັງ ເຄືອອີ່ຫຍັງຮູ້ນີ້ ບໍ່ຮູ້ເວີຍ. ໃຜທີ່ເຂົ້າມາເບິ່ງກໍຢ່າລືມກົດໄລກົດແຊເນາະ ເປັນກຳລັງໃຈໃຫ້ຫຼານນ້ອຍວຽງຈັນແດ່ເດີ ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ. ຊິຂໍລາໄປກ່ອນຄລິບນີ້ນະ ບາຍບາຍ ມະນຸດອ້ວນ ລູກ ໂມນີ້ ອີ່ຫຍັງເກາະ ເປົາເປົາ ນ້ອງເປົາເປົາເນາະ ກັບອັນ ໃສລະ ອີກຜູ້ໜຶ່ງ ຄອນນີ້ ຄອນນີ້ ບາຍບາຍ ບາຍບາຍ FC ນະລູກ. ພຸ້ນນະ ພາຫຼິ້ນລູກດຽວ ບໍ່ສົນນຳໃຜເລີຍ. ບໍ່ສົນນຳໃຜເລີຍ ມະນຸດອ້ວນນະ. ບາຍບາຍເນາະ ເຈີກັນຄລິບໜ້າເນາະ.